ກໍຖືວ່າຂອບໃຈ ຂອບໃຈໄປຍັງທາງເຈົ້າຂອງນ້ຳຕາ ທາງເຈົ້າພາບ ທາງພໍ່ນ້ອງແມ່ນ້ອງ ພໍ່ເຖົ້າແມ່ເຖົ້າ ເພິ່ນທັງສອງກອງສອງຝ່າຍໃຫ້ກຽດ ຊຸມສາວບໍລິການຜູ້ເຊີນຜ່ານໄປເມື່ອກີ້ນີ້ເປັນທີ່ຮຽບຮ້ອຍ ຈາກທາງຄະນະທີມງານສິລະປະດົນຕີ ເປັນສະພານກໍຂໍຝາກໃຫ້ຈັກສອງຜົນງານສຽງເພງພີ່ນ້ອງເນາະ. ກໍຖືວ່າຂອບອົກຂອບໃຈໄປຍັງທາງເຈົ້າຂອງນ້ຳຕາ ທາງເຈົ້າພາບ ທັງສອງຝ່າຍເພິ່ນໃຫ້ກຽດຊຸມສາວບໍລິການຜູ້ເຊີນຜ່ານໄປເມື່ອກີ້ນີ້ ຈົ່ງມີໄຊໃຫ້ພອນທາງເຈົ້າຂອງນ້ຳຕາເພິ່ນ ຈົ່ງມີສຸຂະພາບເຂັ້ມແຂງ ຈົ່ງມີອາຍຸໝັ້ນຂວັນຍືນ ຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ການນອນສະແຄງໃຫ້ມີແກ້ວມະນີຮອດຈອດທັງມື ການຄວາມເຈັບຢູ່ສະແດງເຂົາ ໃຫ້ຢູ່ສະມີ ມີແຕ່ຄວາມຜາສຸກ ລ່ຳລວຍ ລ່ຳລວຍ ທາງເຈົ້າພາບເຮົາກໍໄດ້ ເອົາ ໂອ້ຍ ໃຫ້ຈັກ 1 ໂມງ 2 ໂມງນີ້ຊິແຈກຕິບໃຫ້ຢູ່ດອກ ທາງຄະນະທີມງານນີ້ກໍໄດ້ ບໍ່ເປັນຫຍັງດອກພີ່ນ້ອງເນາະ ທາງຄະນະທີມງານສິລະປະດົນຕີ ຂອງພວກເຮົາຝາກຕ້ອນ ເອົາໃຈທາງມິດໝໍແຄນແຟນໝໍລຳ ຢາກມ່ວນຢາກເຊີນຜົນງານສຽງເພງໃດ ຈັງຫວະໃດກໍຕິດຕໍ່ພົວພັນທາງຄະນະທີມງານເຮົາກໍໄດ້ພີ່ນ້ອງເນາະ ທາງແຂກເຮົາກໍຍົກດື່ມທັງນ້ຳສີທອງຟອງສີຂາວ ນ້ຳໃສໃຈຈິງ ທາງເຈົ້າພາບເພິ່ນກຽມກຽມກັນໄວ້ກັນດອກເນາະ ຍົກດື່ມກັນແລ້ວ ຢ່າລືມຄວາມເບີກບານມ່ວນຊື່ນພີ່ນ້ອງເນາະ ທາງຄະນະທີມງານເພິ່ນ ໂອ້ຍ ເຈົ້າພາບເພິ່ນວ່າມີແກ້ວມີດອກ ມີບຸນມີງານ ບໍ່ໄດ້ເບີກບານມ່ວນຊື່ນ ບໍ່ໄດ້ລຳວົງສາມັກຄີ ບໍ່ໄດ້ພີ່ນ້ອງເນາະ ຕາມຮີດ 12 ຂອງ 14 ຮີດມີຂອງເຈືອງ ຄົນລາວຊາວພຸດ ເພິ່ນວ່າຄົນລາວຊາວເຮືອນທາງ ກິນເຂົ້າໜຽວຂຽວປາແດກກັນເດ້ບາດນີ້ ມື້ນີ້ສຽງຄໍທາງຜູ້ກາງກໍຊິອືດໆ ອາດໆ ຊິແຫບກັນຫຼາຍພີ່ນ້ອງເນາະ ເນື່ອງຈາກທັງຮັບໃຊ້ທັງພີ່ທັງນ້ອງ ຮັບໃຊ້ສັງຄົມຂຶ້ນເໜືອລົງໃຕ້ທຸກມື້ທຸກວັນ ບວກກັບທັງອາກາດກໍປ່ຽນກັນແດ່ ກໍເປັນຫວັດເປັນໄອເປັນໄຂ້ເປັນໜາວໄດ້ສອງສາມມື້ ບໍ່ຫາຍບໍ່ເຊົາ ສຽງຄໍກໍຊິແຫບກັນຫຼາຍພີ່ນ້ອງເນາະ ກໍເປັນຈັ່ງໃດກໍດີ ກໍຖືວ່າເປັນຄວາມຮັກຄວາມແພງ ຈື່ໜ້າຈຳຕາຮັກແພງກັນໄວ້ ມື້ໜ້າຟ້າໃໝ່ກໍຊິໄດ້ກາຍມາຢາມ ທາງຊາວບ້ານແວ່ນເຮົາກໍໄດ້ນະ ຖືວ່າຍົກດື່ມກັນແລ້ວ ຍົກດື່ມກັນແລ້ວກໍຊິໄດ້ເສີມສ້າງບັນຍາກາດມ່ວນຊື່ນ ຈາກທາງເຈົ້າບ່າວເຈົ້າສາວ ເພິ່ນໃຫ້ກຽດປະກອບສ່ວນຄວາມມ່ວນຊື່ນກັນແລ້ວ ທາງເຈົ້າຄົນດົກຕາ ເຈົ້າພາບຜູ້ນີ້ກໍຜ່ານໄປກັນແລ້ວ ຍັງທາງອຳນາດການຈັດຕັ້ງທາງໃຫຍ່ໃນບ້ານເນາະ ຮອບນີ້ກໍຊິໄດ້ເປັນກຽດເສີມສ້າງບັນຍາກາດມ່ວນຊື່ນ ກໍຊິຈັດເປັນຮອບມອບເປັນກຽດໃຫ້ທາງອຳນາດການຈັດຕັ້ງທາງໃຫຍ່ໃນບ້ານເພິ່ນນະ ກໍຊິໄດ້ເສີມສ້າງບັນຍາກາດມ່ວນຊື່ນ ເພື່ອເປັນທາງສິລິມງຄຸນໃຫ້ທາງເຈົ້າພາບ ທາງເຈົ້າບ່າວເຈົ້າສາວເພິ່ນເປັນເນາະ ທາງແຂກເຮົາສ່ວນຫຼາຍ ໂອ້ຍ ມີແຕ່ຜູ້ສາວຜູ້ບ່າວ ເອົາ ບັດນີ້ທາງງານເຮົານີ້ຈະເປັນມ່ວນຄັກບາດນີ້ເນາະ ທາງດິນຟ້າອາກາດກໍເປັນໃຈພໍດີນະ.